ຂໍສະແດງຄວາມຂອບໃຈຢ່າງສູງຕໍ່ທາງທ່ານພັນເອກ ບຸດສະດີ ອິນທະລັງສີ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ທີ່ໄດ້ໃຫ້ກຽດຂຶ້ນມາກ່າວບົດອາໄລ ແລະ ດວງວິນຍານຂອງສະຫາຍພັນເອກ ສົມຈິດ ທິດທະວົງ. ສະນັ້ນ ດ້ວຍຄວາມຮູ້ບຸນຄຸນນີ້ ຂ້າພະເຈົ້າຂໍອະນຸຍາດຮຽນເຊີນ